ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຈັດພິທີແຫ່ປຶ້ມພະໄຕປິດົກຢ່າງເປັນທາງການ, ເຊິ່ງເປັນຄຳພີທີ່ຊົງຄຸນຄ່າ ແລະ ສຳຄັນທີ່ສູງສຸດທາງພຸດທະສາສະໜາ. ວັນທີ 23 ພະຈິກ 2025 ທີ່ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດພິທີແຫ່ປຶ້ມພະໄຕປິດົກ ອັນເປັນພຸດທະບູຊາອັນສູງສົ່ງ, ນຳພິທີໂດຍພະອາຈານປະລິນຍາເອກ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍນາຍບ້ານ, ແນວໂຮມບ້ານ, ອອກຕົນຍາດໂຍມ, ເຈົ້າພາບ, ເຈົ້າສັດທາອ້ອມຂ້າງເຂົ້າຮ່ວມ. ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ໄດ້ກ່າວວ່າ, ໂມທະນາສາທຸ, ພະໄຕປິດົກແມ່ນຄຳພີທີ່ຊົງຄຸນຄ່າ ແລະ ສຳຄັນທີ່ສູງສຸດທາງພຸດທະສາສະໜາ, ເພາະໄດ້ບັນທຶກຄຳສອນຂອງພະສຳມາສຳພຸດທະເຈົ້າ, ເບື້ອງຕົ້ນເອີ້ນວ່າພະທຳວິໄນ. ພາຍຫຼັງຖວາຍພະເພີງສົບຂອງພະພຸດທະເຈົ້າແລ້ວ, ພະສົງສາວົກກໍໄດ້ມີການປະຊຸມກັນເອີ້ນວ່າ ສັງຄາຍະນາ 100 ກອງຄຳສອນຂອງພະພຸດທະເຈົ້າ, ພ້ອມຈັດຄຳສອນອອກເປັນສາມປິດົກ ໄດ້ແກ່ ພະວິໄນປິດົກ, ພະສູດຕັນຕະປິດົກ, ພະອະພິທຳປິດົກ. ພະພຸດທະສາສະໜາໄດ້ແຜ່ໄປທີ່ປະເທດສີລັງກາ ແລະ ໄດ້ມີການບັນທຶກຄຳສອນໃສ່ໃນໃບລານ ເປັນໂຕອັກສອນສີທົນ, ເປັນພາສາປາລີ, ຈັດເປັນສາມໝວດຄື ພະວິໄນປິດົກ, ພະສູດຕັນຕະປິດົກ, ພະອະພິທຳປິດົກ, ລວມເອີ້ນວ່າພະໄຕປິດົກ. ພະພຸດທະສາສະໜາໄດ້ແຜ່ມາເຖິງປະເທດກຳປູເຈຍ, ອານາຈັກຂອມ ແລະ ແຜ່ເຂົ້າມາລາວ, ອານາຈັກລາວລ້ານຊ້າງ. ພະສົງກໍໄດ້ເອົາພະໄຕປິດົກເຂົ້າມາເຜີຍແຜ່ນຳ, ແຕ່ເນື່ອງດ້ວຍສົງຄາມຈຶ່ງເຮັດໃຫ້ພະໄຕປິດົກໃນລາວຖືກທຳລາຍສູນຫາຍໄປ. ພາຍຫຼັງສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍມີຄວາມປາດຖະໜາຢ່າງສູງທີ່ຈະສ້າງພະໄຕປິດົກລາວໃຫ້ໄດ້. ມາເຖິງປີ ພ.ສ. 2553 ຄ.ສ. 2010 ປະເທດລາວໄດ້ມີພິທີສະເຫຼີມສະຫຼອງນະຄອນຫຼວງວຽງຈັນຄົບຮອບ 450 ປີ. ພະໄຕປິດົກລາວກໍໄດ້ຖືກຈັດພິມຂຶ້ນ ເພື່ອຮ່ວມສະເຫຼີມສະຫຼອງໃນວັນສຳຄັນດັ່ງກ່າວ, ມີ 29 ຊຸດ, ຊຸດລະ 45 ເຫຼັ້ມ. ມາເຖິງປີ ພ.ສ. 2559 ຄ.ສ. 2016 ອົງການພຸດທະສາສະໜາສຳພັນລາວກໍໄດ້ສືບຕໍ່ປັບປຸງ ແລະ ພັດທະນາພະໄຕປິດົກລາວໄດ້ສຳເລັດລົງໃນປີ ພ.ສ. 2566 ຄ.ສ. 2023 ມີສະບັບປັບປຸງພາສາປາລີລາວ ແລະ ພັດທະນາສະບັບແປລາວ. ກອງປະຊຸມສາມັນປະຈຳເດືອນຂອງຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງວັນທີ 21 ມີນາ 2024 ໄດ້ມີມະຕິຕົກລົງຈັດພິມພະໄຕປິດົກລາວສອງສະບັບຄື ສະບັບພາສາປາລີລາວ ແລະ ສະບັບແປລາວ ເພື່ອກຽມຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນວັດໃໝ່ໂຊກຄຳຂອງເຮົາໃນມື້ນີ້ ຄືການແຫ່ພະໄຕປິດົກສະບັບພາສາລາວ ແກ່ຄົນລາວໃນຍຸກສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາ. ດັ່ງນັ້ນ ພະໄຕປິດົກນີ້ມີຄວາມໝາຍຄວາມສຳຄັນໃຫ້ແກ່ຄະນະສົງລາວ ແລະ ຄວາມໝາຍຄວາມສຳຄັນໃຫ້ແກ່ຜູ້ສັດທາໃນທາງພຸດທະສາສະໜາ ຈະໄດ້ສຶກສາຮຽນຮູ້ຫຼັກຄຳສອນໃຫ້ຖືກຕ້ອງ ແລະ ປະຕິບັດໃຫ້ຖືກຕ້ອງຕາມຫຼັກພຸດທະສາສະໜາ. ແລະ ສຳຄັນທີ່ສຸດ ການພິມພະໄຕປິດົກ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນັ້ນ ເຮັດໃຫ້ມີຄວາມເປັນເອກະພາບ, ໂດຍສະເພາະການບັນຈຸຄຳສອນທັງເປັນພາສາບາລີແບບລາວ ແລະ ແປເປັນພາສາລາວ, ຄົນທົ່ວໄປກໍສາມາດອ່ານໄດ້. ໂດຍສະເພາະພະໄຕປິດົກມີທັງພະວິໄນ, ພະສູດຕັນຕະປິດົກ ແລະ ພະອະພິທຳປິດົກນັ້ນ ເຮັດໃຫ້ຄົນໄດ້ເຂົ້າໃຈພຸດທະສາສະໜາຢ່າງເລິກເຊິ່ງເຖິງຖອງ. ແລະ ສຳຄັນທີ່ສຸດໃນການແຫ່ພະໄຕປິດົກທີ່ວັດໃໝ່ໂຊກຄຳຂອງເຮົານີ້ ກໍຄືການກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຄືຢູ່ທາງໜ້າພະໄຕປິດົກທີ່ທັງສູນກາງອົງການພຸດທະສາສະໜາສຳພັນຂອງເຮົາໄດ້ພິມອອກ. ສອງ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຂອງເຮົາຄົບຮອບ 70 ປີ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີນັ້ນ ເປັນນິມິດໝາຍສຳຄັນໃຫ້ແກ່ປະເທດລາວຂອງເຮົາໃນປີນີ້. ດັ່ງນັ້ນ ວັດໃໝ່ໂຊກຄຳຂອງເຮົານີ້ ກໍມີຈິດໃຈສັດທານ້ອມຖວາຍພະໄຕປິດົກໃນຊຸດນີ້ ກໍຍັງນຳຈະໄປຖວາຍໃຫ້ແກ່ວັດນອກໆທີ່ຫ່າງໄກສອກຫຼີກ ເພື່ອໃຫ້ອອກຕົນຍາດໂຍມ ເພື່ອໃຫ້ພະສົງສາມະເນນໄດ້ສຶກສາຄົ້ນຄວ້າ ແລະ ປະຕິບັດຖືກຕ້ອງຕາມຫຼັກພະທຳມະວິໄນ ແລະ ຖືກຕ້ອງຕາມຫຼັກພະພຸດທະສາສະໜາ. ດັ່ງນັ້ນ ອອກຕົນຍາດໂຍມທ່ານທັງຫຼາຍ ຖ້າທ່ານໃດຈະມີຈິດໃຈສັດທາຢາກບູຊາພະໄຕປິດົກກໍດີ ຂໍເຊີນຈະເລີນພົນໄດ້ ໄປຕິດຕໍ່ທາງຫ້ອງການບໍລິຫານງານສູນກາງ, ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຫຼື ສູນກາງ ອປສ ທີ່ວັດທາດຫຼວງເໜືອນັ້ນ ທີ່ຫໍທຳມະສະພາ ແລະ ອອກຕົນຍາດໂຍມທ່ານໃດຢາກໄປ ຈະເປັນເຈົ້າພາບສັດທາໄປຖວາຍຢູ່ວັດໃດກໍດີ ຕິດຕໍ່ ມີທັງພາສາລາວ ແລະ ພາສາບາລີເນາະ ມີສອງສະບັບໃຫຍ່ໆ ມີສອງຊຸດໃຫຍ່ໆ ຊຸດໜຶ່ງ 45 ເຫຼັ້ມເນາະ ຊຸດໜຶ່ງ 45 ເຫຼັ້ມ ສອງຊຸດກໍພໍດີ 90 ເຫຼັ້ມ. ຕົນໂຍມທ່ານໃດ ຖ້າມີຈິດໃຈສັດທາ ຢາກສ້າງບຸນກຸສົນ ຢາກເກັບໄວ້ທີ່ລະລຶກກໍດີ ຫຼື ຢາກໄປຖວາຍຢູ່ວັດອື່ນກໍດີ ວັດບ້ານເກີດຕົວເອງກໍດີ ອອກຕົນໂຍມສາມາດໄປຕິດຕໍ່ປະສານງານເອົາພະໄຕປິດົກໄດ້ ນັບແຕ່ມື້ນີ້ເປັນຕົ້ນໄປເນາະ. ດັ່ງນັ້ນ ອາດຕະມາໃນນາມຄະນະສົງກໍຂໍໂມທະນາສ່ວນບຸນກຸສົນເຫຼົ່ານີ້ ໄປໂຍບຸກຄົນ ບຸກຄົນຜູ້ໃດໄດ້ສ້າງພະໄຕປິດົກ ຫຼື ເປັນເຈົ້າພາບພະໄຕປິດົກ ຊື່ວ່າບຸກຄົນນັ້ນ ໄດ້ສ້າງພະພຸດທະຮູບຫຼາຍໆຮ້ອຍອົງ ຫຼາຍໆໝື່ນອົງ ເພາະວ່າຕາມຄຳພີບູຮານເພິ່ນວ່າ ໂຍບຸກຄົນຜູ້ໃດໄດ້ສ້າງພະໄຕປິດົກໜຶ່ງຄຳ ຄືກັບການສ້າງພະພຸດທະຮູບໜຶ່ງອົງນັ້ນເອງ. ໃນໂອກາດນີ້ ບັນດາເຈົ້າພາບເຈົ້າສັດທາໄດ້ຮ່ວມທຳບຸນມອບປຶ້ມພະໄຕປິດົກຈຳນວນ 45 ຫົວ ມູນຄ່າ 10 ລ້ານກີບ ໃຫ້ແກ່ທາງວັດ ປະກອບມີ ແມ່ອອກສຸວັນພອນ ບຸບຜານຸວົງ, ແມ່ອອກດວງໃຈ ຫຼວງວົງ, ແມ່ອອກບຸນໄທ ກົມມະດຳ, ແມ່ອອກກົງໃຈ ຖະໜອມສີ, ແມ່ອອກສຸລິວອນ ວົງສຸກທິ, ແມ່ອອກຈັນທະວົງ ເທບປັນຍາ ເຊິ່ງໄດ້ເຂົ້າເປັນເຈົ້າພາບຫຼັກໃນການຖອດຖວາຍປຶ້ມພະໄຕປິດົກໃນຄັ້ງນີ້ ເພື່ອສົ່ງເສີມການຮັກສາເຜີຍແຜ່ພຸດທະທຳໃຫ້ຄົງຢູ່ຄູ່ສັງຄົມ. ຊຶ່ງວ່າໃນການຖວາຍພະໄຕປິດົກໃນຄັ້ງນີ້ ກໍຖືວ່າເປັນອັນນັ້ນ ສັດທາຮ່ວມເນາະ ກັບບັນດາພີ່ນ້ອງ ແລະກະໝູ່ເພື່ອນທີ່ເຄົາລົບຮັກ ແລະທັງຫຼາຍນີ້ໄດ້ຮ່ວມກັນມາຖວາຍພະໄຕປິດົກໜຶ່ງຊຸດເນາະ ຈຳນວນ 45 ຫົວ ໃນມູນຄ່າ 10 ລ້ານເນາະ ພ້ອມກັບຕູ້ໃສ່ພະໄຕປິດົກຫັ້ນແດ່ເນາະ ແລ້ວກໍພວກເຮົາກໍມີໂຮງທານມາຖວາຍໃນການທຳບຸນໃນຄັ້ງນີ້ເນາະ ແລະພ້ອມກັນນີ້ກໍມີນີ້ແຫຼະ ຍາດຕິພີ່ນ້ອງບ້ານໃກ້ບ້ານໄກ ທີ່ມາຮ່ວມໂມທະນາບຸນນຳເນາະ. ນີ້ຄວາມຮູ້ສຶກກໍປື້ມປີຕິຍິນດີຢ່າງໃຫຍ່ຫຼວງຄັ້ງໜຶ່ງໃນຊີວິດເນາະ ທີ່ພວກເຮົາໄດ້ຖວາຍພະໄຕປິດົກ ຊຶ່ງວ່າເປັນອັນນ່າ ຄຳສັ່ງສອນຂອງພະພຸດທະເຈົ້າເນາະ ລວມຢູ່ໃນ 45 ຫົວຫັ້ນ ມີທັງພະສູດ ແລ້ວກໍພະທຳ ຄຳສັ່ງສອນຂອງພະພຸດທະເຈົ້າຫັ້ນແຫຼະ. ພວກເຮົາກໍໄດ້ດີອົກດີໃຈຫັ້ນແຫຼະ ທີ່ວ່າໄດ້ຖວາຍເປັນມູນມໍລະດົກຂອງວັດໂຊກຄຳ ແລ້ວກໍເພື່ອເຜີຍແຜ່ສາສະໜາພຸດ ໃຫ້ຄົນລຸ້ນຫຼັງຕໍ່ໆໄປເນາະ ໃຫ້ເພິ່ນໄດ້ມາສຶກສາ.